ໂອເຄ. ໂອ້ ອ້າຍບອບ ສຸດຍອດ ສຸດຍອດ. ໂອ້ ມັນກະງ່າຍແທ້ ອ້າຍບອບເຮັດແນວນີ້ນະ ເສຍຫຍ້າງ່າຍແທ້. ເສຍຫຍ້າ ເສຍຫຍ້າແບບສະບາຍໆ. ຈະເວົ້າຄືນ ອັນແປ້ງ ແປ້ງສິງກະໂປສອງ ແປ້ງສິງກະ ສອງສ່ວນ ແປ້ງສິງກະໂປສອງສ່ວນ ສອງຖົງ ເຈົ້າຊິເອົາບ່ວງອັນນີ້ ຈ່ອແລ້ວຕັກກະຢ່າສອງ ແລ້ວແປ້ງເຂົ້າເຈົ້າໜຶ່ງ ແປ້ງເຂົ້າເຈົ້າໜຶ່ງຖົງ ເອີ ນີ້ ເອີ ແປ້ງເຂົ້າເຈົ້ານີ້ໜຶ່ງຖົງເລີຍ ເອີ ແລ້ວແປ້ງສິງກະໂປສອງຖົງ ແປ້ງເຂົ້າເຈົ້າໜຶ່ງຖົງ ແປ້ງສິງກະໂປນັ້ນສອງຖົງ ເອີ ສອງຖົງກະຖົງໃຫຍ່ສ່ຳນີ້ ແປ້ງສິງກະໂປ ເອີ ສ່ຳນີ້ແຫຼະ ເອີ ແລ້ວບັດນີ້ແປ້ງເຂົ້າໜຽວນີ້ເຄິ່ງ ໜຶ່ງສ່ວນສາມ ໜຶ່ງສ່ວນສາມຂອງອັນນີ້ ເອີ ແລ້ວ ໜຶ່ງສ່ວນສາມຂອງຖົງນີ້ ເອີ ໜຶ່ງສ່ວນສາມຂອງຖົງນີ້ ແລ້ວກະ ນ້ຳຮ້ອນຟົດໆ ນ້ຳຮ້ອນຟົດໆ ເອີ ເຈົ້າມາລວກເສື້ອເສັ້ນເລີຍ ໂອ້ ແລ້ວກໍມາຄັ້ນ ເອີ ແລ້ວກໍມາຄັ້ນ ເອີ ແລ້ວກໍອັນ ຄັນພີ່ຂີ້ຄ້ານເຮັດເອົາ ກໍຊື້ເຄື່ອງຕັດ ປ້າເລັ່ງເອົາມາໃຫ້ຂ້ອຍຢູ່ ເຄື່ອງອັນ ເອີ ປັ່ນຫັ້ນນະ ຂີ້ຄ້ານ ເອີ ນີ້ ງ່າຍໆ ເອີ ໄປໂບດແລ້ວ ຕອນແລງຄ່ຳແລ້ວມາກິນເຂົ້ານີ້ ເອີ ໄປເບິ່ງແມ່ໂບດເຂົານະ ແກ້ວ ເອີ ຫຼືວ່າຄົນແຕກໃຫ້ແຕກວ່າ ເອີ ຫຼາຍ ຄົນລາວຫັ້ນອາຍຄົນມົ້ງໄດ້ໂບດຫັ້ນນະ ແລະມື້ອື່ນນີ້ຈິຮ້ອງອາຈານສະຖຽນນັ້ນມາກິນເຂົ້າກ່ອນ ເອີ ອັນ ມາພົບເຈົ້ານີ້ ເພາະວ່າເມຍລາວຫັ້ນວ່າຢາກເຫັນເຈົ້າ ແລະໂບດລາວຫັ້ນຄົນບໍ່ຫຼາຍລາວ ໂອ້ ກິນເຂົ້າປຽກ ແຊບ ແຊບຫຼາຍ ເຂົ້າປຽກປ້າໄຊເດີ ວົງມະນີເອີຍ ມາກິນເຂົ້າປຽກນຳປ້າໄຊ ແຊບ ຖ້ວຍບັກໃຫຍ່ໝົດເລີຍ ໂອ້ ເຮັດເອງ ເສັ້ນກໍເຮັດເອງເດ້ ຜັກກໍຜັກສົດໆ ໄປເອົາຢູ່ສວນມາແມ່ນບໍ່?